ສະບາຍດີ ທ໋ອບອິນລາວ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນປະເທດໜຶ່ງທີ່ຕັ້ງຢູ່ໃນຂົງເຂດອາຊີຕາເວັນອອກສຽງໃຕ້, ມີເນື້ອທີ່ທັງໝົດ 236,800 ກິໂລຕາແມັດ, ເຊິ່ງຈັດຢູ່ໃນອັນດັບທີ 7 ຂອງອາຊຽນ, ອັນດັບທີ 23 ຂອງທະວີບອາຊີ ແລະ ອັນດັບທີ 82 ຂອງໂລກ, ເຊິ່ງແບ່ງການປົກຄອງອອກເປັນ 17 ແຂວງ, ໜຶ່ງນະຄອນຫຼວງ, ສາມນະຄອນທີ່ຂຶ້ນກັບແຂວງ, 148 ເມືອງ ແລະ 8,514 ບ້ານ. ມື້ນີ້ເຮົາຈະພາມາຮູ້ຈັກກັບເນື້ອທີ່ຂອງແຕ່ລະແຂວງໃນປະເທດລາວ. ຖ້າບໍ່ຢາກພາດຄລິບໃໝ່, ຢ່າລືມກົດຕິດຕາມ ແລະ ກົດກະດິ່ງນຳເດີ້. ອັນດັບທີ 18 ນະຄອນຫຼວງວຽງຈັນ ເປັນເມືອງຫຼວງ ແລະ ເມືອງໃຫຍ່ທີ່ສຸດຂອງປະເທດລາວ, ແຕ່ມີເນື້ອທີ່ນ້ອຍກວ່າໝູ່ ຄື 3,920 ກິໂລຕາແມັດ, ເຊິ່ງແບ່ງການປົກຄອງອອກເປັນເກົ້າເມືອງ ໄດ້ແກ່ ເມືອງຈັນທະບູລີ, ເມືອງສີໂຄດຕະບອງ, ເມືອງໄຊເສດຖາ, ເມືອງສີສັດຕະນາກ, ເມືອງນາຊາຍທອງ, ເມືອງໄຊທານີ, ເມືອງຫາດຊາຍຟອງ, ເມືອງສັງທອງ ແລະ ເມືອງປາກງື່ມ. ອັນດັບທີ 17 ແຂວງບໍ່ແກ້ວ ເປັນແຂວງທີ່ຕັ້ງຢູ່ທາງພາກຕາເວັນຕົກສຽງເໜືອຂອງປະເທດລາວ, ມີເນື້ອທີ່ທັງໝົດ 6,196 ກິໂລຕາແມັດ, ເຊິ່ງແບ່ງການປົກຄອງອອກເປັນຫ້າເມືອງ ຄື ເມືອງຫ້ວຍຊາຍ, ເມືອງເມິງ, ເມືອງຕົ້ນເຜິ້ງ, ເມືອງປາກທາ ແລະ ເມືອງຜາອຸດົມ. ອັນດັບທີ 16 ແຂວງເຊກອງ ເປັນແຂວງທີ່ຕັ້ງຢູ່ທາງພາກໃຕ້ຂອງປະເທດລາວ, ມີເນື້ອທີ່ທັງໝົດ 7,665 ກິໂລຕາແມັດ, ເຊິ່ງແບ່ງການປົກຄອງອອກເປັນສີ່ເມືອງ ຄື ເມືອງທ່າແຕງ, ເມືອງລະມາມ, ເມືອງກະລຶມ ແລະ ເມືອງດາກຈຶງ. ອັນດັບທີ 15 ແຂວງໄຊສົມບູນ ເປັນແຂວງທີ່ຕັ້ງຢູ່ໃຈກາງຂອງປະເທດລາວ ທີ່ບໍ່ມີຊາຍແດນຕິດຈອດກັບຕ່າງປະເທດ, ມີເນື້ອທີ່ທັງໝົດ 8,551 ກິໂລຕາແມັດ, ເຊິ່ງແບ່ງການປົກຄອງອອກເປັນຫ້າເມືອງ ຄື ເມືອງອະນຸວົງ, ເມືອງທ່າໂທມ, ເມືອງຫົ່ມ, ເມືອງລ້ອງຊານ ແລະ ເມືອງລ້ອງແຈ້ງ. ອັນດັບທີ 14 ແຂວງຫຼວງນ້ຳທາ ເປັນແຂວງທີ່ຕັ້ງຢູ່ທາງພາກເໜືອຂອງລາວ, ມີເນື້ອທີ່ທັງໝົດ 9,325 ກິໂລຕາແມັດ, ເຊິ່ງແບ່ງການປົກຄອງອອກເປັນຫ້າເມືອງ ຄື ເມືອງຫຼວງນ້ຳທາ, ເມືອງສິງ, ເມືອງລອງ, ເມືອງວຽງພູຄາ ແລະ ເມືອງນາແລ. ອັນດັບທີ 13 ແຂວງອັດຕະປື ເປັນແຂວງທີ່ຕັ້ງຢູ່ທາງໃຕ້ສຸດຂອງປະເທດລາວ, ມີເນື້ອທີ່ 10,320 ກິໂລຕາແມັດ, ເຊິ່ງແບ່ງການປົກຄອງອອກເປັນຫ້າເມືອງ ຄື ເມືອງສາມັກຄີໄຊ, ເມືອງໄຊເສດຖາ, ເມືອງຊານໄຊ, ເມືອງສະໜາມໄຊ ແລະ ເມືອງພູວົງ. ອັນດັບທີ 12 ແຂວງສາລະວັນ ເປັນແຂວງທີ່ຕັ້ງຢູ່ທາງພາກໃຕ້ຂອງປະເທດລາວ, ມີເນື້ອທີ່ 10,691 ກິໂລຕາແມັດ, ເຊິ່ງແບ່ງການປົກຄອງອອກເປັນແປດເມືອງ ຄື ເມືອງສາລະວັນ, ເມືອງເລົ່າງາມ, ເມືອງລະຄອນເພັງ, ເມືອງຄົງເຊໂດນ, ເມືອງວາປີ, ເມືອງຕຸ້ມລານ, ເມືອງຕະໂອ້ຍ ແລະ ເມືອງສະມ້ວຍ. ອັນດັບທີ 11 ແຂວງຊຽງຂວາງ ເປັນແຂວງທີ່ຕັ້ງຢູ່ທາງພາກເໜືອຂອງປະເທດລາວ, ມີເນື້ອທີ່ທັງໝົດ 14,751 ກິໂລຕາແມັດ, ເຊິ່ງແບ່ງການປົກຄອງອອກເປັນເຈັດເມືອງ ຄື ເມືອງແປກ, ເມືອງພູກູດ, ເມືອງຜາໄຊ, ເມືອງໝອກໃໝ່, ເມືອງຄຳ, ເມືອງຄູນ, ເມືອງໜອງແຮດ. ອັນດັບທີ 10 ແຂວງບໍລິຄຳໄຊ ເປັນແຂວງທີ່ຕັ້ງຢູ່ທາງພາກກາງຂອງປະເທດລາວ, ມີເນື້ອທີ່ທັງໝົດ 14,863 ກິໂລຕາແມັດ, ເຊິ່ງແບ່ງການປົກຄອງອອກເປັນເຈັດເມືອງ ຄື ເມືອງປາກຊັນ, ເມືອງປາກກະດິງ, ເມືອງທ່າພະບາດ, ເມືອງບໍລິຄັນ, ເມືອງຄຳເກີດ, ເມືອງວຽງທອງ ແລະ ເມືອງໄຊຈຳພອນ. ອັນດັບທີ 9 ແຂວງອຸດົມໄຊ ເປັນແຂວງທີ່ຕັ້ງຢູ່ທາງໃຈກາງພາກເໜືອລາວ, ມີເນື້ອທີ່ທັງໝົດ 15,370 ກິໂລຕາແມັດ, ເຊິ່ງແບ່ງການປົກຄອງອອກເປັນເຈັດເມືອງ ຄື ເມືອງໄຊ, ເມືອງຫຼາ, ເມືອງນາໝໍ້, ເມືອງແບງ, ເມືອງຮຸນ, ເມືອງງາ ແລະ ເມືອງປາກແບງ. ອັນດັບທີ 8 ແຂວງຈຳປາສັກ ເປັນແຂວງທີ່ຕັ້ງຢູ່ທາງພາກໃຕ້ຂອງລາວ, ມີເນື້ອທີ່ 15,610 ກິໂລຕາແມັດ, ເຊິ່ງແບ່ງການປົກຄອງອອກເປັນໜຶ່ງນະຄອນ ແລະ ເກົ້າຕົວເມືອງ ຄື ນະຄອນປາກເຊ, ເມືອງຊະນະສົມບູນ, ເມືອງບາຈຽງຈະເລີນສຸກ, ເມືອງປະທຸມພອນ, ເມືອງປາກຊ່ອງ, ເມືອງໂພນທອງ, ເມືອງຈຳປາສັກ, ເມືອງສຸຂຸມາ, ເມືອງມຸນລະປະໂມກ ແລະ ເມືອງໂຂງ. ອັນດັບທີ 7 ແຂວງວຽງຈັນ ມີເນື້ອທີ່ທັງໝົດ 15,610 ກິໂລຕາແມັດ, ເຊິ່ງແບ່ງການປົກຄອງອອກເປັນ 11 ເມືອງ ໄດ້ແກ່ ເມືອງໂພນໂຮງ, ເມືອງທຸລະຄົມ, ເມືອງແກ້ວອຸດົມ, ເມືອງວຽງຄຳ, ເມືອງວັງວຽງ, ເມືອງຫີນເຫີບ, ເມືອງກາສີ, ເມືອງເຟືອງ, ເມືອງໝື່ນ, ເມືອງແມດ ແລະ ເມືອງຊະນະຄາມ. ອັນດັບທີຫົກ ແຂວງຜົ້ງສາລີ, ເປັນແຂວງທີ່ຕັ້ງຢູ່ເໜືອສຸດຂອງປະເທດລາວ, ມີເນື້ອທີ່ທັງໝົດ 16,270 ກິໂລຕາແມັດ, ເຊິ່ງແບ່ງການປົກຄອງອອກເປັນເຈັດເມືອງຄື ເມືອງຜົ້ງສາລີ, ເມືອງບຸນເໜືອ, ເມືອງບຸນໃຕ້, ເມືອງຍອດອູ, ເມືອງຂວາ, ເມືອງສຳພັນ ແລະ ເມືອງໃໝ່. ອັນດັບທີຫ້າ ແຂວງຄຳມ່ວນ, ເປັນແຂວງທີ່ຕັ້ງຢູ່ທາງພາກກາງຂອງລາວ, ມີເນື້ອທີ່ 16,315 ກິໂລຕາແມັດ, ເຊິ່ງແບ່ງການປົກຄອງອອກເປັນ 10 ເມືອງຄື ເມືອງທ່າແຂກ, ເມືອງຫີນບູນ, ເມືອງໜອງບົກ, ເມືອງເຊບັ້ງໄຟ, ເມືອງມະຫາໄຊ, ເມືອງໄຊບົວທອງ, ເມືອງຍົມມະລາດ, ເມືອງບົວລະພາ, ເມືອງນາກາຍ ແລະ ເມືອງຄູນຄຳ. ອັນດັບທີສີ່ ແຂວງໄຊຍະບູລີ, ເປັນແຂວງທີ່ຕັ້ງຢູ່ດ້ານຕາເວັນຕົກຂອງພາກເໜືອລາວ, ມີເນື້ອທີ່ທັງໝົດ 16,389 ກິໂລຕາແມັດ, ເຊິ່ງແບ່ງການປົກຄອງອອກເປັນ 11 ເມືອງຄື ເມືອງໄຊຍະບູລີ, ເມືອງໄຊສະຖານ, ເມືອງຄອບ, ເມືອງຫົງສາ, ເມືອງຊຽງຮ່ອນ, ເມືອງເງິນ, ເມືອງພຽງ, ເມືອງທົ່ງມີໄຊ, ເມືອງປາກລາຍ, ເມືອງບໍ່ແຕນ ແລະ ເມືອງແກ່ນທ້າວ. ອັນດັບທີສາມ ແຂວງຫົວພັນ, ເປັນແຂວງທີ່ຕັ້ງຢູ່ດ້ານຕາເວັນອອກຂອງພາກເໜືອລາວ, ມີເນື້ອທີ່ທັງໝົດ 16,500 ກິໂລຕາແມັດ, ເຊິ່ງແບ່ງການປົກຄອງອອກເປັນ 10 ເມືອງຄື ເມືອງຊຳເໜືອ, ເມືອງຊຳໃຕ້, ເມືອງວຽງໄຊ, ເມືອງແອດ, ເມືອງຊຽງຄໍ້, ເມືອງສົບເບົາ, ເມືອງກວນ, ເມືອງຮ້ຽມ, ເມືອງຊ່ອນ ແລະ ເມືອງຫົວເມືອງ. ອັນດັບທີສອງ ແຂວງຫຼວງພະບາງ, ມີເນື້ອທີ່ທັງໝົດ 16,875 ກິໂລຕາແມັດ, ເຊິ່ງແບ່ງການປົກຄອງອອກເປັນໜຶ່ງນະຄອນ ແລະ 11 ຕົວເມືອງຄື ນະຄອນຫຼວງພະບາງ, ເມືອງປາກອູ, ເມືອງຈອມເພັດ, ເມືອງຊຽງເງິນ, ເມືອງນານ, ເມືອງພູຄູນ, ເມືອງປາກແຊງ, ເມືອງໂພນໄຊ, ເມືອງນ້ຳບາກ, ເມືອງງອຍ ແລະ ເມືອງໂພນທອງ. ອັນດັບທີໜຶ່ງ ແຂວງສະຫວັນນະເຂດ, ເປັນແຂວງທີ່ມີເນື້ອທີ່ຫຼາຍທີ່ສຸດໃນລາວ ຄື 21,774 ກິໂລຕາແມັດ, ເຊິ່ງແບ່ງການປົກຄອງອອກເປັນໜຶ່ງນະຄອນ ແລະ 14 ຕົວເມືອງຄື ນະຄອນໄກສອນພົມວິຫານ, ເມືອງໄຊບູລີ, ເມືອງໄຊພູທອງ, ເມືອງອຸທຸມພອນ, ເມືອງສອງຄອນ, ເມືອງຈຳພອນ, ເມືອງຊົນນະບູລີ, ເມືອງອາດສະພອນ, ເມືອງອາດສະພັງທອງ, ເມືອງພະລານໄຊ, ເມືອງພີນ, ເມືອງເຊໂປນ, ເມືອງວິລະບູລີ, ເມືອງນອງ ແລະ ເມືອງທ່າປາງທອງ.